ບ່າວລີຂັບລົດຜ່ານມາເຫັນຍາຍຄົນໜຶ່ງ ເພິ່ນກະຮູ້ສຶກວ່າຊະລາພໍສົມຄວນ ເຖົ້າເຕີບນະ ແບບວ່າ ໂອ້ຍ ເຫັນບໍ່ ລາວມາຂາຍຫຍັງ ລາວຂາຍຫຍັງອັນນີ້ ເຖົ້າແຮງເລີຍ ພີ່ນ້ອງເອີຍ ນະ ຈັກເພິ່ນຂາຍຫຍັງ ຂາຍຫຍັງຍາຍ? ເຮັດເດີ ທ່ານຄົນທຸກເດີ. ໂອ້ຍ ເຮັດແນວໃດລະ? ທ່ານຄົນທຸກ ເອົາແລ້ວ ເຫັດຫຍັງຫັ້ນນະຍາຍ? ບໍ່ແມ່ນເຫັດປວກບໍ່? ເຮົາລະວ່າເຫັດປວກ. ຖົງເທົ່າໃດ? ເພິ່ນຢາກໄດ້ຖົງ 50. ເພິ່ນຢາກໄດ້ຖົງ 50. ເອົາ ສະແດງວ່າບໍ່ແມ່ນເຫັດເຈົ້າບໍ່? ບໍ່ແມ່ນເຫັດຂ້ອຍ. ເອົ້າ ຍາຍຂາຍໃຫ້ໃຜນີ້? ຂາຍໃຫ້ຫຼານ. ຂາຍໃຫ້ຫຼານ. ເຫັດບົດບໍ່? ອຸ້ຍ ເຫັດບົດອ່ອນ. ເຈົ້າບໍ່ເບື່ອດອກ ຂ້ອຍຊິຮັບປະກັນນີ້. ໂອ້ຍ ງາມນີ້. ເຮົາຈັກຢູ່ ຈັກຢູ່. ໂອ້ ເບິ່ງເຂົ້າຂາດໝົດແລ້ວ ເບິ່ງດູ. ຂ້ອຍນີ້ກໍ ອຸ້ຍ ເຂົ້າກໍບໍ່ອຸ່ນ ຫຍັງກໍບໍ່ອຸ່ນ. ເຮືອນຢູ່ໃສ? ເຮືອນຊານຢູ່ໃສ? ເຮືອນຂ້ອຍຢູ່ໃນພຸ້ນລູກເອີຍ. ອ້າວ ບໍ່ແມ່ນຫຼັງ ບໍ່ແມ່ນບໍ່ນີ້? ຖົງລະ 50 ພັນ. ມີຫຍັງແດ່ຫັ້ນ? ບໍ່ມີ ໝົດແລ້ວ. ເບິດແລ້ວໂຕນີ້. ຫຼາຍໝົດແລ້ວ. ຂັບລົດຜ່ານໄປແລ້ວ ແຕ່ວ່າເຫັນນັ່ງກອດຍອດຢູ່ຜູ້ດຽວ ກະບາບ. ເຮັດກະບາບ ເອົາໄດ້ທານລະແສນໜຶ່ງນະ. ເບິ່ງນາບໍ່ມີໃຜເຮັດນາຫັ້ນ ມີຫ້ວຍໂທນີ້. ເຮັດ ຊິຊື້ຊ່ອຍດອກ ຊິຊື້ຊ່ອຍດອກເດີ. ທານໄປເຊົ້າໄດ້ຈັກ 2 ແສນ. ນັ່ງແຕ່ຈັກໂມງ? ຮະ? ນັ່ງແຕ່ຈັກໂມງ? ໂອ້ ແຕ່ເຊົ້າຮະ ຈົນຕາເວັນຈະຕົກ ນົກກໍນອນຮະ. ເອົາມານັ່ງກ່ອນ ຊິຄຸຍນຳຈັກໜ່ອຍ ຊິເວົ້ານຳ ຂໍເວົ້ານຳຈັກໜ່ອຍ. ຊິຊື້ນຳດອກ ຊິຊື້ນຳດອກ. ອັນນີ້ກໍຂອງຂາຍຄືກັນເບິດບໍ່ນີ້ກໍໄດ້? ຂອງເຮືອນນີ້ແຫຼະ ຂອງລູກຫຼານນີ້ແຫຼະ. ຂອງລູກຫຼານ ຄືໄດ້ຂາຍຜູ້ດຽວ ໄດ້ລູກຫຼານໄປໃສເບິດ? ໂອ້ ລູກຫຼານກໍເຂົ້າໄປ. ໂອ້ຍ ທຸກແດ່ເຈົ້າທານຂ້ອຍ. ເບິ່ງນາກໍຍັງບໍ່ມີໃຜໄຖ ບໍ່ມີໃຜນັ້ນຫວ່ານການ. ສະບາຍດີເດີພີ່ນ້ອງ ພໍດີບ່າວລີຂັບລົດຜ່ານມາແລ້ວເຫັນຍາຍລາວເນາະ ນັ່ງກອດຍອດຢູ່ຄົນດຽວ ກໍເລີຍກັບມາບັດນີ້ເນາະ. ວາຍ ແລ້ວບໍ່ມີໃຜຊິໄຖນານີ້ເດ້. ກຳລັງວ່າຊິຕໍ່ເຈົ້າຢູ່ ຫວ່ານການ ຍັງບໍ່ທັນຫວ່ານການ. ຈ້າງເຂົາ. ຢູ່ກັບໃຜຢູ່ເຮືອນຫັ້ນ? ບໍ່ມີໃຜ ຫຼານກໍຕາຍປະ. ເອົ້າ ຍັງແຕ່ລູກ ຍັງແຕ່ລູກຫຼານນີ້ຍັງເປັນໄຖນາ ຫາລ້ຽງງົວຫັ້ນໄດ້ຢູ່. ພໍ່ຕູ້ໄປໃສ? ຜົວເຈົ້າໄປໃສ? ໄປໃສ? ຂ້ອຍນີ້ຕະກົງ ຂ້ອຍນີ້ຕະກົງໄດ້ເອົາແຕ່ຊາດກ່ອນການ ກ່ອນກີ້. ຕະກົງຄືແບບໃດ? ຕະກົງເຂົາປະຂ້ອຍເຈົ້າ ຂ້ອຍເຈັບ ໄປເມືອ ເມືອລະເພິ່ນຊົກ. ເຮັດຫຍັງອ່ອນນະ. ເປັນແມ່ຮ້າງເຈົ້ານະ? ເປັນແມ່ຮ້າງ. ຜົວປະເຈົ້າ. ຈັກໃຜປະໃຜແຫຼະ ເກາະແລ່ນເມືອ ເກາະເຈັບ. ຈັກໃຜປະໃຜ. ອັນນີ້ຄືເຫັດບົດໄດ໋ພີ່ນ້ອງເອີຍ ບໍ່ຮູ້ວ່າຝັ່ງໄທເພິ່ນເອີ້ນເຫັດແນວໃດ. ເຫັດບົດຄືກັນ. ຝັ່ງໄທເອີ້ນເຫັດບົດຄືກັນບໍ່? ໂອ້ ອັນເຫັດມັນແມ່ນເຫັດຂາວ ເຫັດບົດແບບນີ້ນະ. ໂດຍ ໂດຍ. ໂອ້ຍ ລູກເຈົ້າ ສາທຸ. ນັ່ງແຕ່ຈັກໂມງຫັ້ນ? ໂອ້ຍ ຕັ້ງແຕ່ເຊົ້ານີ້ຈັກໂມງ ຈົນຕາເວັນຢາກນອນເລີຍ ຕາເວັນນົກຕົກນອນ. ໂອ້ ນັ່ງແຕ່ເຊົ້າພຸ້ນນະ ຂາຍແຕ່ເຊົ້າພຸ້ນຈົນຄ່ຳນະ. ເບິ່ງ ນີ້ພີ່ນ້ອງເອີຍ ນີ້ ຕາເວັນຈະຊິຕົກດິນລະ. ໂອ້ຍ ທຸກຍາກເລີຍ. ຂາຍຫຍັງແດ່ໂຕໃນຄຸ ມີຫຍັງໂຕໃນຄຸນີ້? ຂຽດ 30 ຂຽດໜ້າຈະບໍ່ເອົາດອກ ຂາດແລ້ວ. ແຕ່ວ່າຂາຍແລ້ວ. ຂາຍແລ້ວ. ກິນຢູ່ບໍ່ຂະໜົມ? ຊິໄປເອົາຂະໜົມມາໃຫ້ກິນ. ຂະໜົມນີ້ ໂອ້ ບໍ່ຢາກປານໃດແລ້ວ ຫຼານ ໃຫ້ຫຼານ ຂ້ອຍບໍ່ກິນ. ເຈົ້າບໍ່ກິນຂະໜົມບໍ່? ບໍ່. ເອົາ ຕັ້ງວ່າແທ້ ບໍ່ຢາກຂະໜົມ. ໄດ້ແຕ່ເງິນນີ້ ຢາກຈ້າງເຂົາໄຖນາ. ຢາກໄດ້ເງິນ. ຫຼາຍແລ້ວ. ຍາຍບໍ່ມີຄົນເຮັດນາ. ຫຼານກໍຕາຍປະ ມາຢູ່ບໍ່ຄຳກໍຊິຕາຍ ເພິ່ນເຮັດ ແລ້ວກໍຢູ່ຜູ້ດຽວ ຢູ່ນຳຫຼານກໍລ້ຽງງົວນີ້ ບໍ່ເສຍດອກ ງົວນີ້ຂາຍໄປເສຍ. ໜ້ານີ້ເນາະ ນ້ຳ. ອັນນີ້ເຮືອນລາວນະ ເຂົາເຮັດໄກ່ນີ້ ລູກຫຼານຂ້ອຍຂາຍໄປ 10 ລ້ານ. ນາຍາຍຢູ່ນີ້. ເອີ ລາວ. ຂໍອະນຸຍາດເດີ ຊິເມືອແລ້ວບໍ່? ຊິເມືອແລ້ວ. ກຳລັງຊິເມືອແຫຼະ. ຄັນວ່າເຮົາບໍ່ຊື້ຊ່ອຍແລ້ວ ຊິເມືອເຮັດແນວໃດກິນອັນນີ້? ແກງກໍໄດ້. ແກງກໍໄດ້. ເອີ ເຈົ້າຊິເມືອແກງກິນເອງ? ບໍ່ ສົ່ງຫຼານແຫຼະ. ເອົາເມືອສົ່ງຫຼານ. ເອີ ເອົາແລ້ວຫຼານຊິໃຫ້ເຈົ້າແບບໃດອັນນີ້? ໂອ້ໂຫ 20 ພັນ. ມື້ 20 ພັນ ເຮັດໄດ້ມັນບໍ່ມີເປັດ. ເພິ່ນຄືບໍ່ມາຂາຍເອງ ຄືໃຫ້ເຈົ້າມາຂາຍ? ອາ ຈັກຊິເຮັດແນວໃດ ບໍ່ໄດ້ຂາຍເຂົາ ລູກຫຼານກໍເມືອແລ້ວ. ເອີ ຫຼັບແລ້ວແຕ່ເຊົ້ານີ້ກໍຈະໄປ. ສາທຸລູກເອີຍ. ສາທຸ ຂໍອະນຸຍາດ ຍາຍຊື່ຫຍັງ? ເຈົ້າຊື່ຫຍັງ? ບໍ່ຊື່ຫຍັງນີ້ ຫັ້ນມີເງິນນີ້ຢາກ 2 ແສນນີ້ຊິຈ້າງໄຖນາ. ບໍ່ແມ່ນ ໃຫ້ເພິ່ນໄຖນານີ້ນະ. ຊື່ເຈົ້ານະ? ຊື່ຂ້ອຍນາງບຸນມີ. ບຸນມີ. ເອີ ໂອ້ ຊື່ບຸນມີ. ເອີ ອາຍຸເທົ່າໃດລະປີນີ້? ໂອ້ຍ ໄດ້ 50 ແລ້ວ ວາຍ ນັ້ນແຫຼະ. 50 ໂອ້ ເຮົາວ່າຊົງຊິກວ່າໄດ້ 50 ວ່າເບິ່ງ. ເຈົ້າຢູ່ສະຫວັນບໍ່? ຮະ? ຢູ່ສະຫວັນບໍ່? ເຮົາຢູ່ເຊໂນ. ເອີ ຢູ່ເຊໂນ. ຢູ່ເຊໂນ ຢູ່ເຊໂນ ກຳລັງຊິໄປເຊໂປນ. ເອີ ກຳລັງຊິໄປເຊໂປນແຫຼະ ກາຍໄປແລ້ວ ລະຫຼຽວມາເຫັນເຈົ້າ. ເອີ ກະບາບ ກໍເລີຍວ່າຢາກມາຊື້ຊ່ອຍ ຢາກມາອຸດໜູນ. ເອີ ເຫັນເຈົ້າລະກະບາບເຈົ້າ. ໂອ້ຍ ລູກເອີຍ ເຫັນແຕ່ໜ້າແຕ່ນາຍໃຫ້ຕາຍຂະໜວນນີ້ ເຈົ້າແກວ່ງໃຫ້ເດີ ຈັກ 10 ພັນ 20 ພັນເດີລູກເດີ ອັນຈະຊື້. ໂອ້ ຊື່ຂ້ອຍນາງບຸນມີ. ແມ່ເຖົ້າບຸນມີກໍໄດ້ເນາະ. ເອີ ແມ່ເຖົ້າບຸນມີ. ເອີ ຜົວປະກັນ ແລະ ບໍ່ໄດ້ເອົາຜົວໃໝ່? ບໍ່. ເອີ ປະຈັກປີແລ້ວ? ໂອ້ ໄດ້ 10 ປີ 20 ປີພຸ້ນ ເຈົ້າຊິວ່າໄດ້ຫຼືເປົ່າ. ເອີ ແລ້ວຢູ່ນຳຫຼານ ຫຼານກໍຕາຍປະ. ໂດຍ ໂດຍ ໂດຍ. ເອີ ບໍ່ໄດ້ມີລູກນຳກັນບໍ່? ບໍ່ ບໍ່ໄດ້ມີລູກ 3-4 ເດືອນມັນລູກເລີຍ ໃຜຊິເວົ້າວ່າມີລູກ. ໂອ້ ບໍ່ໄດ້. ຍັງຫຼານຍັງນ້ຳຕາຍ້ອຍຢູ່ ຄັນໄປນານີ້ນ້ຳຕາຍ້ອຍຢູ່. ເປັນຫຍັງຈັ່ງນ້ຳຕາຍ້ອຍ? ໂອ້ຍ ຄິດຫຼານຕາຍຫັ້ນແຫຼະ ເຮັດບຸນຂຶ້ນເຮືອນໄດ້. ເອົ້າ ເພິ່ນເປັນຫຍັງຈັ່ງຕາຍນະ ຫຼານເຈົ້ານະ? ຖືກວ່າອັນໄປສັກຢາແລ້ວຕາຍ ມັນຢູ່ບໍ່ຄຳ ມັນກໍເຮັດການວ່າงั้ນ ເດືອນ 3 ລ້ານ ໄປເຮັດ ໄປເຮັດ ຢູ່ບໍ່ຄຳ ໄປເຮັດວຽກຢູ່ບໍ່ຄຳ. ເອີ ຢູ່ວິລະ. ເອີ ຢູ່ວິລະແຫຼະ. ເອີ ມັນຖືກຫວານແລ້ວໄປສັກຢາກໍຕາຍ ຖືກຫວານ. ເອີ ອັນນັ້ນເຂົາວ່າ ໂອ້ ບໍ່ເລີຍ ຂ້ອຍທຸກຕົວນີ້ບໍ່ ແມ່ນວ່າທຸກ. ເອີ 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 ເຈົ້າຢູ່ທີ່ນອກ ໄປເຊົ້ານັ້ນຢູ່ວຽງ ເຂົາວ່າ ເຂົາຊ່ວຍຂ້ອຍ 2 ແສນ ເພິ່ນຊ່ວຍ ຕາຍຄືເຈົ້ານີ້ແຫຼະ. ເອີ ມີ ບໍ່ໄຫ້ເລີຍ ຢ່າໄຫ້ ບໍ່ໄຫ້ແຫຼະ. ເອີ ເປັນຫຍັງຈັ່ງໄຫ້? ຄິດຮອດຫຼານບໍ່? ເອີ. ໂອ້ຍ ກະບາບ. ນັ້ນກວ່າ ໂອ້ ແມ່ນວ່າຕາຍ ຈະມີແລ້ວບໍ່ລູກ ຈະເອົາຜົວແລ້ວ ໃຫ້ເອົາເມຍແລ້ວ. ເຮົາມີລູກຜູ້ໜຶ່ງ ມີເມຍຜູ້ໜຶ່ງ ລູກກຳລັງໃຫຍ່ ເອີ ກຳລັງເປັນສາວ. ລູກຊິນໍ ແມ່ກໍເຫັນ ສະຫວັນແມ່ກໍເຫັນ ໄປຂໍເຂົ້າແຕ່ເຂົ້າກ່ອນ ລ້ຽງຫຼານ. ໂດຍ ໂດຍ. ເອີ ໄດ້ກັບທ່ານນັ້ນ ຮອບໜຶ່ງ ໄດ້ທ່ານໄປຊອມກອງຢ່າງເຫັນໝົດ ບ້ານບາງ ບອງເຫັນໝົດ ແຕ່ວຽງນີ້ບໍ່ໄດ້ເຫັນ ບໍ່ໄດ້ໄປ. ເຈົ້າເຄີຍໄປຂໍເຂົ້າຢູ່ເຊໂນ ຢູ່ສະຫວັນ ເຄີຍໄປຂໍເຂົ້າ? ເອີ ເຂົ້າບໍ່ກຸ້ມກິນບໍ່? ບໍ່ກຸ້ມກິນ. ເອີ ຄືວ່າມີນາຢູ່? ມີນາກໍມັນບໍ່ຫຼາຍ ກ້າຫັ້ນ ບົງໜຶ່ງ ເຈົ້າຊິກຸ້ມບໍ່? ນີ້ເຂົາປັນກັນຫ້າຄົນຫຼານນີ້. ໂດຍ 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 ໂດຍ. ຫ້າຄົນຫຼານນີ້ກໍ ໜຶ່ງ ສອງ ສາມ ສີ່ ຫ້າ ສີ່ຄົນເຂົາປັນ. ນາກໍເປັນນາໂຄກຊ້ຳບໍ່? ເອີ ໂຄກ ເປັນນາໂຄກ. ບຸງນີ້ສອງໄຮ່ ນີ້ ທິດລາວເຮັດຕະຫຼາດນີ້ ທິດລາວ ເຮືອນລາວໄດ້ນີ້ເດ້ ມັນຊື່ນຳຫຼານຂ້ອຍ 18 ລ້ານ. ໂອ້ ເອີ ຕາມໄຮ່ນານີ້ ຕາມຂະໜູນນີ້ ເຮັດທາງເລກເກົ່ານີ້. ໂດຍ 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 ໂດຍ. ເຮືອນຍາຍໄກບໍ່? ເຮືອນເຈົ້າຢູ່ໃສ? ໄກ ຢູ່ໃນພຸ້ນນະລູກ. ຢູ່ທາງໃນພຸ້ນ. ເອີ. ໂອ້ ໂດຍ ໂດຍ ເຮົາກໍຜ່ານມາເລື້ອຍຢູ່ ແຕ່ວ່າບາງມື້ກໍເຫັນຄົນນັ່ງຂາຍຫຼາຍໆຢູ່ໃນນີ້ ຫຼາຍຄົນ. ຂາຍບໍ່ແພ້ເຂົາ ປຸບປັບ ປຸບປັບຢູ່ ເຮັດໄດ້. ເອີ ຄອຍມີ ແຕ່ວ່າມື້ນີ້ກໍຫຼາຍຄົນຢູ່. ຫຼາຍຄົນ 10 ຄົນ. ເພິ່ນເມືອແລ້ວ. ເອີ. ເມືອແລ້ວ. ເອີ. ເຈົ້າເລີຍນັ່ງຈົນຄ່ຳບໍ່ຜູ້ດຽວ? ນັ່ງຈົນຄ່ຳ ຊິເມືອແລ້ວ ເຫັນຫາກະຂາດ ອັນນີ້ຊິເມືອກິນ. ເອີ ອັນນັ້ນເຈົ້າໄວ້ແບ່ງເມືອກິນຫັ້ນນະ. ແບ່ງແລ້ວນີ້ ຫຼານບໍ່ກິນດອກ ຜູ້ດຽວຂ້ອຍ. ໂອ້ຍ ກະບາບ. ບາບ. ຫຼານຜູ້ຊາຍຫຼືຜູ້ຍິງ ຫຼານເຈົ້າຕາຍນະ? ຜູ້ຊາຍຫັ້ນສອງ ຜູ້ຍິງຫັ້ນສອງ ຜູ້ຍິງຫັ້ນຜູ້ໜຶ່ງຫັ້ນເຂົ້າໂຮງຮຽນແລ້ວ. ໂອ້. ເອີ ໃຫ້ຢາກໄດ້ ຂໍຈະເງິນ ມີຈັ່ງເລີລູກເອີຍ ໄປຂາຍຈັ່ງເບິ່ງຕຸງນີ້ ແຕ່ວ່າ ຜູ້ອັນຕາຍຫັ້ນນະ ຜູ້ຊາຍຫຼືຜູ້ຍິງຜູ້ຕາຍນະ? ອັນພໍ່ຈຸນັ້ນແຫຼະ ຜູ້ຕາຍ ຫຼານເພິ່ນ. ເອີ ພໍ່ຫຼານ ພໍ່ຂອງຫຼານເຈົ້າ. ເອີ. ເປັນລູກຊາຍເຈົ້າບໍ່? ບໍ່ແມ່ນ ເປັນລູກຊາຍ. ກໍເປັນຫຼານຂອງເຈົ້າອີກເທື່ອໜຶ່ງອີກ. ເອີ ເປັນພໍ່ນີ້ ໂອ້ຍ. ເອີ ເຖົ້າເຕີບ. ເຮືອນຊ່ຳຢູ່ບໍ່ນີ້ເຮືອນ? ເອີ ໄດ້ຊ່ຳນີ້ ຊ່ຳນີ້ຢູ່. ເອີ ລາວເຂົາກໍມີ ເພິ່ນເຮັດໄວ້. ຖືກຢາ ຈັບຢາແລ້ວກໍຕາຍລູກເອີຍ. ໂອ້ຍ ກະບາບກະເບາະ. ໂອ້ຍ ສາທຸເດີ ໃຫ້ບຸນຍືນລູກເອີຍ. ຢູ່ດີມີແຮງ ບໍ່ເປັນຫຍັງດອກ. ບໍ່ໄດ້ຟ້າວລະວ່າ ດຽວຊິເອົາເງິນໃຫ້ເບິ່ງ. ບໍ່ໄດ້ຟ້າວ ຊິເອົາເງິນໃຫ້ກ່ອນ. ອັນນີ້ຄືເຮັດບົດແຫຼະ ຍາຍລາວ. ເອີ ເຮັດບົດນີ້ ໃສ່ຜັກຕິ້ວນຳ. ເອີ ຜັກຕິ້ວ ມີຜັກຕິ້ວ. ເອີ ຜັກຕິ້ວ. ເອີ ຜັກຕິ້ວ. ບໍ່ເປັນຫຍັງ ບໍ່ແມ່ນເຮັດຂາວ ເຮັດບົດ. ດຽວຊິໄປໃຫ້ທີມງານແກງຢູ່ເຊໂປນ ພີ່ນ້ອງ ກັນຫຼາຍເຕີບ. ເຊໂປນນີ້ບໍ່? ໂດຍ ເຮົາຊິໄປເຊໂປນພຸ້ນ. ຂຽດອັນນີ້ ອັນນີ້ຂຽດໂຕນີ້. ເອີ ຄືໝົດແລ້ວຂຽດ. ອັນນີ້ເຈົ້າໝົກມາກິນອັນນີ້. ອັນນີ້ບໍ່ ຄູຊົມປາເຂົາວ່ານັ້ນ ຂ້ອຍ ເອົາມາກິນ. ເອີ ມາກິນກໍບໍ່ໄດ້ກິນດິບ ບໍ່ໝົກເລີຍ. ເຈົ້າຊິວ່າໄດ້. ເປັນຂາຈະລໍຈະລີ. ອັນນີ້ນະ ຄວາມໝາຍວ່າ ເຈົ້າຊິເມືອໃຫ້ຫຼານນັ້ນ ຖົງລະ 40 ເຂົາໃຫ້ເຈົ້ານະຖົງລະ 10 ພັນ ເປັນ 20 ພັນບໍ່? ເອີ. ແມ່ນລະຫວາ? ເອີ. ເພາະວ່າລາວຂາຍຖົງ 50 ເດ້ ແລະ ຫຼານນັ້ນຊິໃຫ້ເຈົ້າຖົງລະ 10 ພັນ ລະເທົ່າກັບເພິ່ນນັ້ນໄດ້ຖົງລະ 40 ນີ້. ເອີ ໃຫ້ຍາຍລາວມາຂາຍ. ເອີ ອັນນີ້ຂ້ອຍຊິວ່າ ຄັນເຈົ້າໃຫ້ເງິນຖົງ 50 ນີ້ ຂ້ອຍຊິວ່າ 40. ເອີ ເຈົ້າກໍຊິວ່າ 40. ເອີ. ເບິດແລ້ວເຈົ້າ ໄດ້ແລ້ວ. ເຂົາຊື້ແລ້ວ ຖົງ 50. ເຮັດບົດ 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 ແມ່ນເຮັດຂາວ. ໂອເຄ ອັນນ່າ ເອີ ຄັນວ່າເຮົາໃຫ້ເຈົ້າຖົງອັນນ່າ 50 ເຈົ້າກໍຊິເມືອບອກຫຼານວ່າຖົງ 40. ເອີ. ເຂົາກໍຊິໃຫ້ເຈົ້າຫັ້ນ 20 ພັນ 20 ພັນ. ເອີ ເຈົ້າກໍໄດ້ຖົງລະ 10 ພັນ 10 ພັນນີ້ປະມານ 15 ບາດ. ລາວຂາຍສອງຖົງລາວກໍໄດ້ 30 ບາດ ປະມານນັ້ນແຫຼະພີ່ນ້ອງ. ນັ່ງແຕ່ເຊົ້າ ນັ່ງແຕ່ເຊົ້າ. ໂອ້ຍ ແຕ່ເຊົ້າ ຂ້ອຍຈຶ່ງບໍ່ໄດ້ກິນເຂົ້າງ່າຍ. ໂອ້. ຂາຍຂ້ອຍຈະບໍ່ລຸກແຕ່ເຊົ້າ ອັນ ໃຊ່ ຈົນບໍ່ຕາເວັນຢາກອອກ ບໍ່ລະວ່າສີມືສີຕາ. ໂດຍ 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 ໂດຍ. ໂອ້ຍ ອັນນັ້ນ ໂດຍ ເຂົາຍັງຢູ່ ຜົວກໍເສຍແລ້ວ ເຮັດໄດ້ເນາະ. ຄັນເຂົາບໍ່ຢູ່ແລ້ວ ຜູ້ດຽວຂ້ອຍຈະຢູ່ຈະເຮັດໄດ້. ກະຫູຕາກໍເຫັນຮຸ່ງແຈ້ງຢູ່ບໍ່ເຈົ້າກໍໄດ້? ແຈ້ງ ຫູກໍໄດ້ຍິນເນາະ. ເອີ ຕາກໍແຈ້ງຢູ່. ລະວັງລົດແດ່ເດີ ນັ່ງ. ໂອ້ຍ ໄປ ເພິ່ນບອກໄປແຕ່ທາງນີ້ເດີ ມາ ໄປທາງນັ້ນ. ບໍ່ ເວລາເຈົ້ານັ່ງຫັ້ນແຫຼະ ລົດ ປິ້ວມານີ້ພໍແຮງໄດ໋ຍາຍ. ຊິເມືອແລ້ວ ຈົນມື້ມັນອອກຫັ້ນ ພາດເພິ່ນລຽນອັນນັ້ນ ພຸ້ນ ພຸ້ນ ຮອດພຸ້ນ ອັນກະປາ ອັນກະຂວດ ອັນກະປາ ອັນກະຂຽດ ວ່າ ອັນກະໜຶ່ງປາ ສອງຂຽດ ອຶ່ງເຜົາ ອຶ່ງຍ່າງ ປາຄໍ ປາດຸກ ພາເຕກົກອັນນະ ທີ່ບ້ານແບຢູ່ຫັ້ນ ພຸ້ນຫັ້ນ. ເອີ ຫຼາຍອີ່ຫຼີມັນອອກ. ມື້ວານນີ້ກໍຂາຍບໍ່? ວານນີ້ກໍໄດ້. ຂາຍອັນນີ້ ຂາຍຂຽດນີ້. ເອີ. ເອີ ເປັນໄງ ເຫັດປວກບໍ່ມີບໍ່? ບໍ່ ຍັງບໍ່ທັນອອກ ມັນອອກພຸ້ນບ້ານຊະແລພຸ້ນ. ຢູ່ຕີນຕົກຫັ້ນຄົນຫຼາຍໄດ໋ ຢູ່ພຸ້ນ ເຈົ້າບໍ່ໄດ້ເຫັນບໍ່? ຜ່ານມາກີ້ນີ້ບໍ່? ເອີ ກະເຫັນສອງສາມຄົນ ແຕ່ບໍ່ໄດ້ແວະ. ເອີ ແລ່ນເຂົາກໍຂາຍ ແລ່ນກໍຂາຍ. ເອີ ແລ່ນໂຕ 5 ແສນ. ໂອ້ ໂຕ 5 ແສນ. ໂອເຄ ເຮົາຊິເອົາເງິນໃຫ້ເຈົ້າ. ເອີ ລູກເອີຍ. ໂອເຄ ສາທຸ ໃຫ້ບຸນຫຼາຍບໍ່ຕາຍຈັກເທື່ອເດີລູກເດີ. ບຸນຫຼາຍບໍ່ໃຫ້ຕາຍຈັກເທື່ອ. ເອີ ບຸນຫຼາຍບໍ່ໃຫ້ຕາຍຈັກເທື່ອ ໃຫ້ພໍເສັ້ນທາງເກົ່ານີ້ແລ້ວ ບ້ານແມ່. ໂອເຄ ໂອເຄ ໂອເຄ. ເອີ. ສາທຸ ສາທຸ ຢູ່ດີມີແຮງ ຢູ່ດີມີແຮງ. ເອົາ ເມືອປະ ວ່າແນວໃດ? ເອົາຈັ່ງຊີ້ຊະ ອັນນີ້ 100,000 ຄ່າອັນນີ້ເດີ ເຮົາໃຫ້ເຈົ້າ ເອົາ 100,000 ແລະ ຍາຍວ່າຢາກໄດ້ 200,000 ເຮົາໃຫ້ເຈົ້າ 200,000 ເດີ ອັນນີ້ 100,000 ເຮົາໃຫ້ເຈົ້າຕ່າງຫາກ. ເຈົ້າໄວ້ຕິດໂຕໄວ້ຊື້ແນວຢາກແນວກິນເດີຍາຍເດີ. ບໍ່ ບໍ່ໄດ້ຊື້ແລ້ວ ຊິໃຫ້ເພິ່ນໄຖນາ. ແລ້ວແຕ່ ແລ້ວແຕ່ຍາຍເດີ. ແລ້ວແຕ່ຍາຍ ໃຫ້ເພິ່ນຈ້າງພໍ່ຫວ່ານກາ. ແນວນັ້ນ. ເຮົາລະຊື່ບ່າວລີເດີ. ຊື່ລີເຮົານະ ບ່າວລີ. ບ່າວລີ. ເອົາບໍ່ຂະໜົມ? ຂະໜົມບໍ່ຢາກປານໃດ. ບໍ່ຢາກປານໃດລະ. ໄດ້ເສຍເມືອໃຫ້ຫຼານ ແລ້ວຢາກໄດ້ແຕ່ເງິນ. ຂ້ອຍບໍ່ເຄີຍຂາຍ. ອວຍພອນໃຫ້ເຮົາແດ່. ອ້າວ ສາທຸເດີ ບັດນີ້ໃຫ້ເຫັນໜ້າກັນເດີ ໄປທາງນັ້ນກະບໍ່ໃຫ້ເຈັບ ບໍ່ໃຫ້ໄດ້ ບໍ່ໃຫ້ໄຂ້ ໃຫ້ແຕ່ຕະຫຼອດປອດໄພ ຢູ່ໃສກະດີເດີ ໃຫ້ເຫັນກັນໃນທິດທາງແລະເກົ່າເດີ. ສາທຸ. ເມືອບັດນີ້ ເມືອໄດ້ບັດນີ້ເນາະ. ເກັບດີໆເດີ ເງິນເດີຍາຍເດີ. ອັນນີ້ຈະວ່າໃຫ້ຂ້ອຍ 100,000. ເຮົາໃຫ້ເຈົ້າ. ຂ້ອຍຢາກໄດ້ 200,000 ອັນນີ້ຈ້າ. ໂອ້ ໂອ້ ຫາມຶງເອີຍ. ບໍ່ແມ່ນ ເຮົາກໍໃຫ້ເຈົ້າ ເຮົາໃຫ້ເຈົ້າ 100,000 ອັນນີ້ເຮົາໃຫ້ຄ່າເຮັດເດ້. ເຮົາໃຫ້ເຈົ້າ ຂໍ 200,000 ເນາະ. ຮະ? ຂ້ອຍຂໍ 200,000 ເນາະ. ເຈົ້າຂໍ 200,000 ເຮົາກໍໃຫ້ເບິດ 200,000 ແລ້ວເດ້ ລວມທັງຄ່າເຮັດເດ້. ໂອເຄລະຫວາ? ໂອເຄ. ເຮົາໃຫ້ເຈົ້າເປັນນ້ຳໃຈເຮົາອັນນີ້ເດີ. ເປັນນ້ຳໃຈເຈົ້າ. ນ້ຳໃຈເຮົາ ນ້ຳໃຈເຮົາໃຫ້ເຈົ້າ. ຄັນວ່າຍາຍຍ່າງເມືອກໍຍາຍກໍເມືອກິນຊື່ໆເນາະ. ໂອເຄ ໂອເຄ ຢູ່ດີມີແຮງ ຢູ່ດີມີແຮງ ແໜ້ນໆເດີ ຍາຍເດີ. ສາທຸ. ຢ່າໃຫ້ໄດ້ ໃຫ້ຕະຫຼອດປອດໄພເດີ. ໂດຍ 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 ໂດຍ. ໂອເຄ ພີ່ນ້ອງ ໄປປ້າກ່ອນບັດນີ້. ໄປ ໂຊກດີ. ໄປ ໄປ. ໂຊກດີ ເພື່ອນກໍເມືອມາແລ້ວ. ເມືອຄືກັນເຈົ້າກໍໄດ້ບັດນີ້. ກໍບາບລາວ. ໄປທາງບຸນ ວ່າໄປ ປະກາດຊິເມືອແລ້ວ. ຍັງໝົດແລ້ວແຫຼະ ປະກາດຊິເມືອແລ້ວ. ຍັງເປັນບຸນ. ຍັງເປັນບຸນ. ຄັນວ່າເມືອກ່ອນແລ້ວກໍບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ເອົາມາ ລົດເຮົາຊິເອົາແບ່ງຂະໜົມໃຫ້ອີກ ເມືອຝາກຫຼານປະ. ຄ່ອຍໆ ໃຈເຢັນໆ ຄ່ອຍໆຖືມາ. ໄປ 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 ໄປ. ໂອ້ຍ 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 ຍາຍເອີຍ ກະບາດເຈົ້າ. ໂອເຄ. ຈົນຄ່ຳແລ້ວເດ້ ລາວກໍໄດ້. ອ່ະ ຊິເອົາໃສ່ນີ້ ປຶບ. ໂອເຄ ບໍ່ເປັນຫຍັງ. ເບິ່ງ ຊິຫາຂະໜົມ ເຂົ້າຕົ້ມຂະໜົມໃຫ້ກ່ອນ. ໃສ່ໃນຄຸເນາະ. ໂອເຄ ໂອເຄ ໂອເຄ. ເບິ່ງກ່ອນ. ຫຼານເຂົ້າໂຮງຮຽນບໍ່ ຫຼານເຈົ້າ? ນາງຈຳປີເຂົ້າໂຮງຮຽນ. ອັນນີ້ກໍຫຼານ. ບໍ່ແມ່ນ ເຮືອນໂຕນີ້. ອັນນີ້ໝີ່ເດີ ເຮົາໃຫ້ເຈົ້າ. ໝີ່ ແລ້ວກະ ບຸນຍືນເດີລູກ. ບຸນຍືນ ບຸນຍືນ. ໂອເຄ. ອັນນີ້ຂະໜົມມາຝາກຫຼານເດີ. ເອົາໄວ້ຢູ່ໃນນີ້ແຫຼະ. ແລ້ວແຕ່ເຈົ້າ ແລ້ວແຕ່ເຈົ້າ. ອັນນີ້ແພໃໝ່ ເມືອເຊັດໜ້າເຊັດໂຕ. ໂອ້ ດີເດີ ໃຫ້ຫຼານກູເຂົ້າໂຮງຮຽນຫັ້ນ. ແລ້ວແຕ່ເຈົ້າ. ເບິ່ງຂອງນີ້ຈົນລືມ ຫຼານກໍ ນີ້ເດີ ແພໃໝ່ເດີ ເອົາໃຫ້ເຈົ້າ. ໂອ້ ແມ່ນຄັກອີ່ຫຼີ. ຈະແມ່ນຄັກອີ່ຫຼີ. ເດີ ບຸນຍືນ. ໂອເຄ ໄປປ້າກ່ອນເດີ ບັດນີ້ເດີ. ໂອເຄ ໂອເຄ. ບໍ່ໄດ້ຖືຄັດແຕ່ໂລກະລອງ. ມັນມີແລ້ວ ຖືແລ້ວ ຂ້ອຍຊິມີແລ້ວນະ ຊິໃຫ້ແລ້ວ. ບໍ່ໃຫ້ຍາຍເອີຍ ບໍ່ໃຫ້. ອັນນີ້ໃຊ້ນີ້ ເອົາຢູ່ ເອົາລົມຫາລະ. ຮະ? ນີ້ ຢາກໄດ້ຂອງນີ້ ຊິບໍ່? ຊິໃຊ້ນີ້. ຊິບໍ່? ໄດ້ເນາະ ບັດນີ້ເນາະ. ໄປເມືອ ເມືອ. ໂອເຄ ເບິ່ງລົດແດ່ເດີ. ເຮົາກໍຟ້າວໄປກ່ອນ ຢ້ານມັນຄ່ຳ ເຮົາກໍເພື່ອຮອດເດີ ແນວນັ້ນເດີ. ຢູ່ດີມີແຮງ ໄປເບິ່ງລົດເດີຍາຍເດີ. ໃຫ້ບຸນຫຼາຍບໍ່ຕາຍຈັກເທື່ອແລ້ວລູກເອີຍ. ໂດຍ ບຸນຫຼາຍບໍ່ຕາຍຈັກເທື່ອ. ເພື່ອນຄິດເຫັນຂ້ອຍນີ້. ໂອເຄ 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 ຜູ້ຢູ່ວຽງຈັນກໍແບບນີ້ແຫຼະ. ຜູ້ຢູ່ວຽງຈັນກໍແບບນີ້ ແບບນີ້ ມັນໄປ ມັນເຫັນຂ້ອຍຢູ່ຜູ້ດຽວ ອັນນັ້ນຕອນເຊົ້າ. ໃຜເດຢູ່ວຽງຈັນບາດ ນີ້ຕອນເຊົ້າ. ເບິ່ງຄຸກນີ້ບຸລຸບຸລະບະ. ຢ່າແລ້ວ ເບິ່ງລົດເບິ່ງລາງ ເຮົາໄປປ້າກ່ອນ. ໄປ ໂອເຄ ຢູ່ດີ ເດີນທາງກ່ອນ ພໍດີມາເຫັນຍາຍລາວນັ່ງຂາຍເຫັດຢູ່ນີ້ ກໍເລີຍແວະຊື້ຊ່ອຍ ແລ້ວກໍເອົາເງິນໃຫ້ລາວ 200,000 ພີ່ນ້ອງເອີຍ ໃຫ້ລາວໄປ. ໂດຍ ຍາຍ ຢູ່ດີມີແຮງ ໄປກ່ອນ ຂໍຕົວເດີນທາງ ມັນຊິຄ່ຳ ກຳລັງເດີນທາງ ພີ່ນ້ອງເອີຍ. ໂດຍ.